ເຄ ສະບາຍດີແມ່. ສະບາຍດີ ປ້າລຸງ. ນົບມືແດ່ກົວ ນົບມືນຳ. ງາມໆ ລູກ ງາມ ໆ. ຂຶ້ນມານັ່ງເທິງພີ້ດຸ. ໄປເລີຍເດ້. ພີ່ຂຶ້ນມາ ຂຶ້ນມາ ມານັ່ງເທິງພີ້ມາ. ໄປເລັວ. ດື້ ຢ່າຫຼອກຂ້ອຍ. ສະບາຍດີເດີພີ່ນ້ອງເດີ. ສະບາຍດີຍາມ ມັນບໍ່ເຫັນແຫຼະລູກບາດນີ້. ຍາມມາລູກ ຍາມມາລູກລະ. ມາ ນີ້ມານັ່ງນຳພໍ່. ສະບາຍດີ. ນີ້ນະ ນັ່ງນີ້ ນີ້ ນີ້. ສະບາຍດີຍາມຄ່ຳຄືນເນາະພີ່ນ້ອງເນາະ. ເພິ່ນຍັງນັ່ງຫັ້ນໄກເພິ່ນນະ. ດຽວຊິຍາມກ້ອງໄປ. ຈັກແນວໃດ? ຢາກນັ່ງໃກ້ພໍ່. ມັນໝຸ່ນມາແລ້ວໂຊຟາແລ້ວ. ພີ່ນ້ອງ ບອລລີກຳລັງກັບມາຮອດເຮືອນເນາະພີ່ນ້ອງເນາະ. ພໍດີທາງ ມື້ນີ້ກໍໃຫ້ທາງບ່າວຕຽງເພິ່ນນອນເຝົ້າແມ່, ອາການກໍດີຂຶ້ນຢູ່ພີ່ນ້ອງເອີຍ. ຫຼັງຈາກແພດໝໍເພິ່ນໄດ້ໃສ່ຫືດໃສ່ຢາແລ້ວກໍໂອເຄຢູ່ເນາະ. ພີ່ນ້ອງເອີຍ ແນ່ ນ້ອງ ແນ່ ກະປຸກກະພາບຢູ່. ຄ່ອຍໆ ລູກ ຄ່ອຍໆ ຂຶ້ນມາ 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 ຂຶ້ນມາ. ນ້ອງບໍ່? ຕະແງກ ຕະແງກ. ຂຶ້ນມາ ຂຶ້ນມາ. ຂຶ້ນມາ. ສະບາຍດີ ງາມໆ ປຶບ ສະບາຍດີ ງາມໆ ສະບາຍດີ ງາມໆ ກັນ ໜຶ່ງ ສອງ ໄປ. ຊິໄດ້ ຊິໄດ້ ແມ່ຊິວ່າອະໄລ ນົບມືດົນໆ ຊິໄດ້ ດົນຊິໄດ້ ດົນງາມແລ້ວ. ແມ່ຊິ ສະບາຍດີ ຊິບໍ່ຊະ? ໜຶ່ງ ສອງ. ໃຊ້ຕາເດ້. ຕາຢູ່ໃສ? ຕາ ນີ້ຕາ. ຫົວຢູ່ໃສ? ຫົວ. ປາກ. ຊິປາກນ້ອຍໆນະ. ຫູດັງເດ້ຊະ. ນົມຢູ່ໃສ? ນົມ. ນີ້ນົມ ນີ້ ນີ້ນົມ ນີ້ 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 ນີ້. ໂມະຢູ່ໃສ? ໂມະຢູ່ໃສ? ໂອ້ ຢູ່ລຸ່ມພຸ້ນ. ໂອ້ ແນ່ນອນ. ໂອ້ຍ ໄດ້ປ່ຽນໃຫ້ບ່າວຕຽງນອນພີ່ນ້ອງເອີຍເນາະ. ຕອນແລກວ່າບ່າວຕຽງຊິມາ ກໍເລີຍໂທຖາມນາງບິວ ນ້ອງບິວເພິ່ນກໍບໍ່ຄ່ອຍສະບາຍ ກໍເລີຍວ່າໄຄແດ່ແລ້ວ ກໍເລີຍວ່າໃຫ້ທາງບ່າວຕຽງນອນ ແລ້ວບ່າວລີມາເນາະ ທາງແມ່ກໍໄດ້. ແລ້ວກໍມື້ໃໝ່ພຸ້ນລະ ຟັງເບິ່ງມື້ໃໝ່ ຄັນວ່າແນວໃດກໍຊິປ່ຽນກັນເນາະພີ່ນ້ອງເນາະ. ຄັນວ່າໄດ້ຢູ່ຫຼາຍມື້ກໍໄດ້ ເພາະວ່າຫ້ອງມັນກໍຄ່ອນຂ້າງນ້ອຍແຮງພີ່ນ້ອງ. ຫ້ອງຢູ່ໂຮງໝໍກໍນອນໄດ້ສອງຄົນ. ອີກຄົນໜຶ່ງເດ້ຊະ? ຄົນໜຶ່ງກໍຈັ່ງວ່າຫັ້ນແຫຼະ. ນອນນອກໝ່ອງອັນດິນພີ້ບໍ່? ບ່າວຕຽງກໍອາດຊິນອນຢູ່ແຖວນອກໆຫັ້ນແຫຼະ ນຳລົດນຳລາງມາຫັ້ນແຫຼະ. ນອນມັນ ນອນອີ່ຫຼີກໍໄດ້ຢູ່ ແຕ່ວ່າມັນກໍບຽດໆກັນ ມັນກໍຢ້ານນອນບໍ່ຫຼັບອີກ ຜູ້ນອນກໍໄດ້. ຫ້ອງອີກຫ້ອງນີ້ ຫ້ອງກໍຄືນລະ 500,000. ຄືນລະ 500,000 ຕິ? ຖືວ່າຖືກຢູ່ ແຕ່ມັນກໍສົມລາຄາມັນຫັ້ນນະ. ມີຫຍັງລູກ ມີຫຍັງ? ມີຫຍັງ? ອາ ໄປ ເອົານົມບໍ່ລູກ? ອາ ໄປລູກໄປ ນາງເດີ. ເປີດຕູ້ຢູ່ບໍ່? ເປີດຢູ່ເວີຍ. ເພາະວ່າບ່າວລີໄປຮັກສາພໍ່ເຖົ້າຕອນນັ້ນກໍຄືນລະ 1,400,000 ເດ້ຕອນນັ້ນ. ບໍ່ໄດ້ແມ່ນໂຮງດຽວ ໂຮງໝໍດຽວກັນລະວ່າ ຄົນລະ ຄົນລະທີ່. ແຕ່ວ່າຫ້ອງມັນກໍຊິໃຫຍ່ແດ່ນະ ຕົວນັ້ນກໍທຳມະດາຢູ່. ຕົວນີ້ຫ້ອງມັນຢາກນ້ອຍໜ້ອຍໜຶ່ງເນາະ ໂຮງບານໃໝ່ເນາະ. ອາການກໍຍັງ ຄຳຊິວ່າໜ້າເປັນຫ່ວງກໍເປັນຫ່ວງຢູ່ພີ່ນ້ອງ. ລາວກໍຍັງ ມັນຍັງດີບໍ່ເຕັມທີ່ຫັ້ນນະ ດີແບບວູບວະ ຕ້ອງຟັງເບິ່ງຫຼາຍໆມື້ກ່ອນວ່າຊິແນວໃດ. ຄືວ່າດີລະ ຄືເບິ່ງໜຶ່ງຄືດີ ເບິ່ງໜຶ່ງຄືບໍ່ຄ່ອຍດີ. ແມ່ນ ນອນລູກ ນອນ ຢ່າເພິ່ນເນາະ ເພິ່ນນອນເນາະ. ນອນກິນນົມ. ວ່າດີກໍຄືວ່າບໍ່ດີ ວ່າບໍ່ດີກໍດີ ດີບໍ່ດົນນະ ດີແລ້ວກໍເປັນ ເປັນແລ້ວກໍດີ ແບບປຶກໄປປຶກມານີ້. ແມ່ນ ເພາະວ່າພີ່ນ້ອງເພິ່ນກໍ ຫຼາຍຄົນເພິ່ນກໍເວົ້າແນວນີ້ແຫຼະ ທາງແພດໝໍເພິ່ນກໍວ່າໂລກໄຕນະມັນຊິເປັນແນວນີ້ ເພາະວ່າມັນໜັກແລ້ວມັນຊິປ່ຽນອາການໄປເລື້ອຍໆຫັ້ນນະ. ຊິປ່ຽນໄປແບບ ມັນຊິເປັນໄປເລື້ອຍໆດອກ ຢາກຮາກ ຢາກຫຍັງ ປວດຫົວ ປວດຫຍັງ ເປັນອີ່ຫຍັງ ຕໍ່ອີ່ຫຍັງໄປຫັ້ນນະ. ມັນກໍເພິ່ນວ່າຕ້ອງຍອມຮັບໃຫ້ໄດ້. ເຮັດແນວໃດພີ່ນ້ອງ ປວດຫົວຢູ່. ແລ່ນໜ້າແລ່ນຫຼັງຢູ່ ທັງບ່າວຕຽງກໍໄດ້ ນອນເມື່ອຍຢູ່ ແລ່ນນຳກັນ ຫຼົບໜ້າຫຼົບຫຼັງ. ແຕ່ວ່າບ່າວຕຽງຫັ້ນແຫຼະເປັນຫຼັກ ເພາະວ່າເພິ່ນຢູ່ເຮືອນກັບແມ່ຕູ້ເດ້. ບ່າວດີກໍຕ້ອງໄດ້ແລ່ນໄປນຳຫຼັງ ບ່າວຕຽງເປັນຄົນນຳໄປຫັ້ນນະ. ໂອ້ຍ ຊິວ່າຈັ່ງໃດ. ຟັງເບິ່ງຫັ້ນແຫຼະພີ່ນ້ອງເອີຍ ມີແຕ່ຕອນນີ້ລາວໃສ່ຢາ ໃສ່ຢາຂ້າເຊື້ອໃຫ້ລາວຢູ່ ຂ້າເຊື້ອໂລກ ຂ້າເຊື້ອກະເພາະ. ເພາະລາວກໍເປັນແຜບໍ່? ແມ່ນ ເປັນແຜຄືແມ່ເຖົ້າຫັ້ນແຫຼະ ຄືແມ່ເຖົ້າທວດຫັ້ນແຫຼະ. ປະມານນັ້ນແຫຼະ ຕິດເຊື້ອ. ແຕ່ວ່າຕອນນັ້ນນະເພິ່ນວ່າຂ້າໄດ້ຢູ່ ເຮັດໄດ້ຢູ່ ຮັກສາໄດ້ ແຕ່ວ່າມັນຢາກຍາກກັບຕົວໄຕນີ້ແຫຼະ ຕົວໂລກໄຕຍາກຢູ່. ແຕ່ກໍລອງເບິ່ງ ຫຼາຍຄົນກໍຫາຫືດຫາຢາສົ່ງມາໃຫ້ກິນຢູ່ ບາງຄົນກໍວ່າໄຕເສື່ອມ ແລ້ວກໍກິນຢາຕົວນີ້ແລ້ວກໍເຊົາ ວ່າຊັ້ນ ກິນຢາເຊົາບໍ່ຕ້ອງຟອກກໍໄດ້ ກໍມີຢູ່ ຫຼາຍຄົນ ກິນຢາຕ້ອງໃຊ້ເວລາບໍ່? ກໍຈັ່ງວ່າແຫຼະ ແຕ່ວ່າເຮົາຊິກິນຢາຫຼາຍມັນກໍແພ້ກະເພາະອີກ. ແມ່ນ ກໍເລີຍກໍຈັ່ງວ່າຢາກປົວກະເພາະກ່ອນຫັ້ນນະ ໃຫ້ມັນດີ. ກິນຢາຫຼາຍມັນກໍ ທັງເບິດມັນກໍຕ້ອງໄປໂຮມຢູ່ກະເພາະຫັ້ນນະ ພີ່ນ້ອງ ກໍເລີຍຍາກໜ້ອຍໜຶ່ງ. ແລ້ວກໍຈັ່ງວ່າກັນເນາະ ກັບມາບ້ານນີ້ໄດ້ຍິນແມ່ຢູລິເພິ່ນວ່າ ກໍໄດ້ຂ່າວບໍ່ຄ່ອຍດີປານໃດ ພີ່ນ້ອງເອີຍ. ອັນນີ້ກໍໄດ້ເນາະ ເລື່ອງເມຍລຸງເຮີມວ່າຊະ ກໍຕົກໃຈເຕີບຢູ່ ບ່າວລີກໍໄດ້ຍິນແລ້ວກໍໄດ້ ເລື່ອງລູກລຸງເຮີມ ຈັກເປັນແນວໃດ ວ່າຄືວ່າເພິ່ນພາກັນໄປກວດ ຄືວ່າມື້ນີ້ນະ ຕອນແລງ ຕອນເຊົ້າເລືອດອອກ ເລືອດອອກສີ ມັນສີ ມັນແມ່ນມະເຮັງ ມັນຍັງອອກສີແບບນັ້ນນະ ຊ້ຳໆນະ. ແລ້ວອັນ ຮອບອັນ ປະມານຈັກໂມງອີກແລ້ວ ມັນອອກອີກສອງເທື່ອ ກໍເລີຍລົງຄ່ຳແດ່ລະ ເພິ່ນຂຶ້ນມາ ປະມານ 3 ໂມງ ເພິ່ນຂຶ້ນມາເຮືອນພີ້ນະ ພາກັນໄປຫາໝໍ. ພໍດີຂາດໜ້ອຍໜຶ່ງ ພີ່ນ້ອງ ພໍດີທາງນ້ອງຢູລິເພິ່ນນົມເພິ່ນເບິດ. ຄືຕອນເຊົ້ານີ້ ອັນ ເລືອດລາວອອກຊັ້ນບໍ່? ແມ່ນ ເລືອດອອກ ອອກແລ້ວກໍຢຸດຊີ້ນະ. ບໍ່ໄດ້ເປັນປະຈຳເດືອນ? ບໍ່ ບໍ່ໄດ້ກ່ຽວກັນ. ນີ້ຮອບທີສອງບາດນີ້ ມັນອອກອີກ ອອກແລ້ວກໍຢຸດຊີ້ນະວ່າ. ໂອ້ ເລີຍລາວ ຄວາມໝັ້ນນັ້ນ ຄວາມມັນຊົ່ວ ກໍເລີຍລົງຫາແມ່ເອື້ອຍເປວເພິ່ນ ລົງໄປກໍເລີຍຊວນກັນໄປຫາໝໍ ປະມານ 3 ໂມງເພິ່ນຂຶ້ນມານະ ໄປຫາໝໍ ແລ້ວກໍເຮືອນນັ້ນແຫຼະ. ໂດຍ ໄດ້ເພິ່ນເອັກໂກເບິ່ງວ່າ ພວກນ້ຳພວກຫຍັງກະດີເບິດຢູ່ ແຕ່ວ່າຄົນນ້ອຍກະຕົວອ່ອນກະດີ ອັນນັ້ນຢູ່ ແຕ່ວ່າຫົວໃຈບໍ່ມີ ຫາຟັງສຽງຫົວໃຈເດັກນ້ອຍບໍ່ມີ. ແຕ່ຄົນນ້ອຍ ອັນຕົວອ່ອນນະ ຢຸດການເຕີບໂຕແລ້ວ ເວົ້າງ່າຍກະແທ້ງຫັ້ນນະ. ຫຼັງຈາກລາວມາຫາໝໍແລ້ວ ລາວເມືອປະມານທຸ່ມໜຶ່ງນີ້ແຫຼະ ເລືອດອອກອີກ ເປັນກ້ອນຫຼຸດອອກນະ. ອຸ້ຍ ເປັນກ້ອນອີກ ແລ້ວລາວສົ່ງມາໃຫ້ເບິ່ງຢູ່ເລືອດ ເປັນກ້ອນຢູ່. ກໍເລີຍຕອນນີ້ຍັງຕິດຕາມອາການລາວຢູ່ ຖາມລາວເລື້ອຍໆຢູ່ ລາວຢູ່ ຖ້າມັນເປັນຈັ່ງໃດກະໂທມາບອກເດີວ່າ ນອນສອງຄົນກັບລູກສາວຊ້ຳວ່າ. ໂອ້ຍເນາະ ພີ່ນ້ອງເນາະ ອັນຕະລາຍເດ້. ມີແຕ່ແນວແທ້ ພີ່ນ້ອງເອີຍ. ລາວໄດ້ 2 ເດືອນແລ້ວ 2 ເດືອນນີ້ລະເຕັມແລ້ວ. ຕອນນັ້ນກຳລັງເວົ້າວ່າເພິ່ນຕັ້ງທ້ອງ ກຳລັງວ່າໄດ້ຮັບຂ່າວດີ ພີ່ນ້ອງເອີຍເນາະ. ແລ້ວບັດນີ້ພັດມາ ເພິ່ນວ່າໄດ້ຂ່າວແບບນີ້ ຄືເປັນອັນນີ້ເນາະ. ຈ້ະ. ຈັ່ງເປັນແນວໃດ? ມັນກິນຫຍັງຜິດບໍ່ ຫຼືວ່າຈັ່ງໃດ? ບໍ່ກ່ຽວຕິບໍ່? ຢ້ານຖືມາແຕ່ເກີດຈັກແລ້ວ ແບບເດັກນ້ອຍບໍ່ມີຫົວໃຈອະ ຫາຫົວໃຈເຕັ້ນກໍຫາຫົວໃຈກໍບໍ່ມີ. ແຖມຄົນນ້ອຍກໍຢຸດການເຕີບໂຕແລ້ວນະ. ກໍບໍ່ທັນວ່າ ບໍ່ໄປເບິ່ງຫຼາຍໝ່ອງເບິ່ງ ກໍເລີຍບອກເພິ່ນຢູ່ວ່າມື້ອື່ນນະ ໃຈເຢັນໆກ່ອນກໍໄດ້ ມື້ອື່ນນະໄປກວດອີກເດີວ່າ ໃຫ້ຄວາມມັນຊົວວ່າ ແມ່ນ ກໍຢ່າຟ້າວໃຈຮ້ອນເລື່ອງແບບນີ້ ບາງທີມັນ ເຮົາ ບອກເພິ່ນຢູ່ວ່າຢ່າຄຽດເດີວ່າ ຖ້າເຮົາອັນນັ້ນໄປແລ້ວມັນອອກກ່ອນພໍແຮງອີກ ເອົາອອກກ່ອນແລ້ວຄິດນຳຫຼັງຫັ້ນນະ. ໃຫ້ໄປກວດຫຼາຍໝ່ອງຢູ່ ບອກເພິ່ນຢູ່ມື້ອື່ນ. ລູກໆ ເບິ່ງຕົວນີ້ ເບິ່ງພໍ່ນີ້ ແມ່ເປວ ດ້ວຍ ແດດເຂົ້າໄປຫຍັງ ເນັດມັນກໍບໍ່ຄ່ອຍມີ ມັນເປັນເນັດດັບ. ເອີຍ ພີ່ນ້ອງເນາະ ຂ່າວບໍ່ດີປານໃດເດ້ແບບນີ້. ກໍລອງເບິ່ງ ໃຈເຢັນກ່ອນ ບາງທີມັນມີຫຍັງຜິດພາດກໍມີ. ບອກເພິ່ນຢູ່ ເພາະວ່າມັນຍັງນ້ອຍແຮງ ມັນຍັງບໍ່ທັນເຫັນປານໃດດອກ 2 ເດືອນໜຶ່ງ. ເຫັນຢູ່. ເຫັນບໍ່? ເຫັນນຳໃບນັ້ນນະ. ເຫັນກໍເພື່ອຄວາມຊົວເດ້ ຄົນບໍ່ມີຫົວໃຈຕິ. ຫາຫົວໃຈເດັກນ້ອຍບໍ່ເຫັນ ຫາກຄົນນ້ອຍກໍຢຸດການເຕີບໂຕແລ້ວ. ມັນບໍ່ເຕີບໂຕຕໍ່ໄປ. ແມ່ນ ກໍຊິເວົ້າວ່າປຽບໃສ່ ເພິ່ນເວົ້າວ່າໝາກມ່ວງມັນແມງແລ້ວກໍຫຼົ່ນຊີ້ນະ. ມັນແມງແລ້ວ ມັນຊິຫຼົ່ນແລ້ວ. ແມ່ນ. ກໍມັນແມງແລ້ວ ມັນຊິຫຼົ່ນແລ້ວຊີ້ແຫຼະ ຄຳວ່າໝາກມ່ວງກໍໄດ້. ມັນກໍອັນຕະລາຍຢູ່ພີ່ນ້ອງ ມັນຢູ່ໃນທ້ອງບາດນີ້ເນາະ. ເປັນຫຍັງມາກໍໄດ້ ໂອ້ຍ ສາທຸ ບອກເພິ່ນຢູ່ ມື້ອື່ນໄປກວດເດີ ພາກັນໄປກວດເດີວ່າ ກວດອີກ ເພາະວ່າມັນຊົວ ນີ້ນະ ຄົນນ້ອຍນີ້ນະ. ໂອ້ ເຫັນແຈ້ງຢູ່ເນາະ ເຫັນແລ້ວ ແຈ້ງແລ້ວ. ພວກນ້ຳ ພວກອັນທີ່ຢູ່ກະກວ້າງ ບໍ່ໄດ້ເປັນຫຍັງ ແຕ່ຄົນນ້ອຍຫັ້ນນະ. ມົດລູກບໍ່? ມົດລູກອັນນັ້ນນະ ອັນຢູ່ກາງນະແມ່ນອັນເນື້ອອ່ອນເພິ່ນ ຄົນນ້ອຍ. ຊ່າງວ່າແທ້ເນາະ. ບໍ່ມີຫົວໃຈຕິ. ຫາຫົວໃຈໜ້ອຍ ປົກກະຕິ 2 ເດືອນແລ້ວກໍໜ້າຈະເຫັນນິດໜ້ອຍ ແຕ່ ມັນອັນຕະລາຍຕົວເລືອດອອກນີ້ແຫຼະເນາະ. ແມ່ນ. ຄັນວ່າບໍ່ມີຫຍັງມັນຄືຊິບໍ່ອອກຫັ້ນນະ ກໍຄືຊິແມ່ນຢູ່. ເລືອດອອກສາມເທື່ອແລ້ວເລີຍວ່າ. ອອກມາ ຮອບທີສາມລະເປັນກ້ອນ ເວລາອອກ ບລູດອອກແລ້ວກະຢຸດຊີ້ແຫຼະ. ຈັກມັນຊິແທ້ງແບບໃດແລ້ວ ອອກມາເທື່ອນິດເທື່ອໜ້ອຍຊີ້ບໍ່? ມັນຊິອອກເອງມັນຊີ້ບໍ່? ຄຳວ່າແທ້ງກັບເສຍເລືອດ ຄຳວ່າບາງຄົນກະແທ້ງກັບເລືອດບໍ່ຢຸດເດ້. ໄຫຼອອກມາເອງມັນແລ້ວ ມັນປວດທ້ອງຄືປວດ ອັນຕະລາຍອີກເນາະ. ໂອ້ ພີ່ນ້ອງ ບອກເພິ່ນໄປກວດຫັ້ນ ຢູ່ນີ້ແຫຼະ ຢູ່ລາວຫວຽດນີ້ ແບບວ່າມັນເອັກໂກ ເອັກເຣເບິ່ງຫຼາຍນະ. ໄປເບິ່ງອີກກໍໄດ້ເນາະ. ບອກໄດ້ຢູ່ ໄປເບິ່ງອີກເດີມື້ອື່ນວ່າ. ໂອ້ຍ ຄວາມຊົວຂອງເຮົາເດ້ວ່າ ບາງເທື່ອຕົງນີ້ມັນຜິດພາດໝ່ອງນັ້ນອີກວ່າ. ແຕ່ວ່າຈັ່ງໃດມັນກໍແປກໆຢູ່ແລ້ວພີ່ນ້ອງ ເພາະວ່າເລືອດມັນອອກແລ້ວ ປະເດັນມັນນະ ແປກຢູ່. ຖ້າວ່າມັນບໍ່ ເລືອດບໍ່ອອກກໍຈັ່ງວ່າກັນຢູ່ ຕົວນີ້ແປວ່າ ຈູ່ໆເຮົາໄປເຊັກເບິ່ງເດັກນ້ອຍວ່າມັນບໍ່ແຂງແຮງບໍ່ ຫຼືບໍ່ແຂງແຮງຫັ້ນນະ ຖ້າເລືອດບໍ່ອອກນະ. ອັນນີ້ມັນເລືອດອອກແລ້ວເຮົາໄປ ມັນແປກແລ້ວ ບໍ່ໄດ້ລົ້ມບໍ່ໄດ້ຫຍັງບໍ່? ບໍ່ນະ. ຢ່າວ່າລົ້ມທັບ ຫັ້ນ ຢູ່ໆກໍເລືອດອອກໂລດນະ ມື້ນີ້ນະ. ແມ່ນຫຍັງລູກ ແມ່ນຫຍັງ ເບິ່ງນະ ເບິ່ງນະ. ຄັນໃສເບິ່ງ ຄັນຫຼັງນີ້. ແມ່ໄປເອົາຢາມຖົງໄປນະ ລູກໄປ. ມັນເປັນຊ່ວງມັນບໍ່ພີ່ນ້ອງເນາະ ມໍລະສຸມ. ແມ່ນ ຍັງເປັນຊ່ວງມັນຢູ່. ມັນຈະບ່ອນແນວໜຶ່ງກັບແນວໜຶ່ງ ມາເລື້ອຍໆ. ກະວົນກະວາຍ ທາງ ມ່ເຖົ້າຫາກໍໄຄ ແມ່ເຖົ້າໃຫຍ່ຫາຊິໄຄຂຶ້ນນີ້. ແມ່ເຖົ້າ ກຳລັງແບບໂລ່ງໄປເລີຍຫັ້ນນະ. ມີມາໃໝ່ອີກເລີຍ ເກົ່າໆ ອັນນີ້ເກົ່ານີ້. ແມ່ເຖົ້າທວດນີ້ກໍຊ່ວງໜຶ່ງກໍແລ່ນນຳ ເບົາລີແລ່ນນຳ ແຕ່ວ່າເປັນວິນເປັນວຽນ ແຕ່ວ່າໄຄແດ່ແຫຼະພີ່ນ້ອງ. ແຕ່ວ່າເບົາລີກໍບໍ່ໄດ້ລົງໄປຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງກໍດົນເຕີບແລ້ວແຫຼະ ແຕ່ວ່າກໍຖາມຂ່າວຢູ່ ເພາະວ່າລາວໄຄແດ່ແລ້ວເດ້. ໄຄ ນັ່ງກິນເຂົ້າກິນຫຍັງເອງໄດ້ແລ້ວ ກໍກະເທີບກະເທີບໄປເອງໄດ້ແລ້ວ ແຕ່ກໍລາວຍັງບໍ່ໄດ້ຍ່າງ. ນັ່ງຄຶງເອງຫຍັງຮຽບຮ້ອຍໝົດແລ້ວ. ອ້າວ ພີ່ນ້ອງກໍຖາມພໍ່ແມ່ພີ່ນ້ອງຕື່ມເນາະ ແທນທາງເມຍລຸງເຮີມກໍແລ້ວກັນ ທາງເບົາລີກໍມາໃນນາມຍາດຕິພີ່ນ້ອງກັນນີ້ແຫຼະ. ເບົາລີກໍເອີ້ນເພິ່ນປ້າ ເປັນເອື້ອຍຂອງເມຍນີ້ແຫຼະ ເອື້ອຍແທ້ໆ. ກໍຖາມເນາະພີ່ນ້ອງ ຄົນໃດມີຄວາມຮູ້ກ່ຽວກັບດ້ານນີ້ກໍບອກກັນແດ່ເນາະພີ່ນ້ອງເນາະ ເພາະວ່າລາວຫັ້ນຕັ້ງຄັນ ຕັ້ງຄັນໄດ້ 2 ເດືອນ ແລ້ວກໍຊ່ວງໜຶ່ງຫັ້ນ ເບົາລີກໍຖ່າຍຄລິບຢູ່ ຜ່ານມາປະມານເດືອນປາຍ ໄດ້ບໍ່ເດືອນໜຶ່ງ ແລະເວລາຜ່ານມານີ້ກໍປະມານເດືອນປາຍໆນີ້ ແລ້ວເພິ່ນວ່າ ຈູ່ໆ ເພິ່ນວ່າເລືອດອອກ ແລ້ວກໍເຮັດໃຫ້ບໍ່ໄດ້ເຈັບຕິ? ມັນຮູ້ສຶກທ້ອງກໍໜ່ວງໆຢູ່. ໜ່ວງຄືແບບເລືອດອອກ ແລ້ວກໍມັນປວດນີ້ນະ ທ້ອງປວດແບບຄືເຮົາຊິປວດຫຍັງ ປວດຍ່ຽວ ແບບມັນຊວນອອກ ປວດມົດລູກ. ແມ່ນ. ຄັນບໍ່ລູກ? ຄັນ. ໄປແມ່ ໄປໃສ່ຢາໄປ. ຢາອີ່ຫຼ້າ ຢູ່ໃສຢາອີ່ຫຼ້າ? ຢາຢູ່ໃນຖົງ ຫາກບໍ່ໄປເອົາເລີຍ. ໄປເອົາໄປລູກ ໄປເອົາຢາໄປ ແລ່ນໄປເອົາຢາໄປລູກ. ເອົາໃຫ້ເລີຍ ໄປຄົນເກັ່ງເລີຍ ໄປເອົາຢາໄປລູກໄປ. ແມ່ເດ້ ເນົ່າ. ເອົ້າ ຊິດື້ຫຍັງນະ? ເນົ່າ ຫຍັງມີແຕ່ເນົ່າ ເນົ່າ. ກະເນາະ ສົ່ງມາບອກກັນແດ່ ເມັ້ນມາບອກກັນແດ່ພີ່ນ້ອງວ່າເປັນແນວໃດ ກໍລະນີແບບນີ້ເນາະ ເພາະວ່າທາງເຮົາເອງກໍບໍ່ຄ່ອຍມີຄວາມຮູ້ປານໃດ. ແຕ່ໝໍເພິ່ນໄປຫາມານີ້ນະ ເພິ່ນວ່າໃຫ້ແນະນຳມັນດູດອອກ. ແຕ່ວ່າເດັກນ້ອຍຍັງບໍ່ຕາຍບໍ? ບໍ່ຈັກອີກ. ອາດຈະ ເອົ້າ ບໍ່ມີຫົວໃຈເລີຍເນາະ. ຄັນບໍ່ມີຫົວໃຈມັນກໍຊ່ຳບໍ່ ບໍ່ມີຫົວໃຈມັນກໍຢູ່ບໍ່ໄດ້ຕິບໍ? ມັນກໍຊ່ຳ ກໍບໍ່ມີຫົວໃຈ ຈຶ່ງຢາກແທ້ງ ຈຶ່ງແທ້ງ ຈຶ່ງເລືອດອອກນະ. ນີ້ ໃຜໂທມາຢູ່ໃນ ສັບອີກແລ້ວ ໂອ້ຍ ຕົກໃຈເລີຍ. ໄປພີ່ນ້ອງ ຜູ້ໃດສາຍເຂົ້າໜ້ອຍໜຶ່ງ. ໂອ້ຍ ມັນຊຸນລະມຸນວຸ່ນວາຍຊ່ວງນີ້ພີ່ນ້ອງເອີຍ ຈັກຊິເຮັດແນວໃດເນາະ. ຫວ່າງໜຶ່ງກໍຫາກຊິມີແຮງມານີ້ ແຕ່ເລື່ອງເຂົ້າມາ ພີ່ນ້ອງເອີຍ ສັດໂລກເນາະ ມີເກີດກໍຕ້ອງມີທຸກ ມີສຸກມີທຸກ ມີຄວາມຜູ້ເຈົ້າເພິ່ນເວົ້ານີ້ແຫຼະ ເກີດບົນກອງທຸກພີ່ນ້ອງ ບໍ່ທຸກແນວໃດກໍແນວໜຶ່ງ ມີເລື້ອຍໆເນາະ. ເອົາ ຈັ່ງໃດກໍສູ້ໆເດີພີ່ນ້ອງເນາະ ຈັ່ງໃດກໍໄດ້ ທາງເບົາລີກໍຊິຂໍໂຕໄປພັກຜ່ອນກ່ອນເນາະ ບັດນີ້ກໍໄດ້ ນ້ຳກໍຍັງບໍ່ໄດ້ອາບຢູ່ພີ່ນ້ອງເອີຍ ກໍບືນກໍຈັ່ງຊິລົງໄປຢ້ຽມແມ່ອີກ ຄັນນັ້ນກໍຊິພາເມຍລຸງເຮີມເພິ່ນໄປຕວດເບິ່ງບໍ ຫຼືວ່າແນວໃດ ຟັງເບິ່ງກ່ອນ ເພາະວ່າລຸງເຮີມເພິ່ນກໍຢູ່ເໜືອ ເພິ່ນໄປເຮັດວຽກຢູ່ເໜືອພຸ້ນ ຢູ່ ວ່າເພິ່ນຊິໄປຢູ່ມື້ອື່ນ ຢູ່ເຊໂປນ ທາງນັ້ນກໍໄດ້ພີ່ນ້ອງເນາະ. ລົດລາງລາວກໍບໍ່ມີ ຄັນລາວຊິແລ່ນລົງມາ ມັນກໍແລ່ນມາບໍ່ໄດ້ຕອນນີ້ກໍໄດ້ ເພາະວ່າລົດໂດຍສານຫຍັງຄືຊິປິດເບິດແລ້ວ. ໂອ້ ປິດແລ້ວ ເພາະວ່າລາວ 10 ໂມງແລ້ວເນາະ. ອາໄສໄປນຳໝູ່ຫັ້ນນະ ອັນນັ້ນກໍໄດ້ ແລ້ວກໍໄປໃສມາໃສກໍລຳບາກຢູ່ ເພາະວ່າລົດເອງກໍບໍ່ມີຫັ້ນນະ. ກໍບໍ່ເປັນຫຍັງດອກ ເບົາລີກໍຢູ່ບ້ານຢູ່ ແນວໃດກໍຈັ່ງຊິຊ່ອຍກັນເບິ່ງແຍງກັນນີ້ແຫຼະພີ່ນ້ອງເອີຍ. ຍາມມັນເປັນ ເຈັບມັນເປັນ ແລ້ວເຮັດແນວໃດຊັ້ນນະເນາະ. ເດີ ພີ່ນ້ອງເອີຍ ເຈີຊ່ວງມໍລະສຸມອີກແລ້ວເນາະ. ຂ່າວບໍ່ຄ່ອຍແຮັບປີ້ປານໃດພີ່ນ້ອງເອີຍ ຊ່ວງນີ້ກໍໄດ້ ວຽກງານກໍ ປ້າໂທ້ ຫຼາຍມື້ແລ້ວ ເບົາລີກໍບໍ່ໄດ້ໄປພີ່ນ້ອງເອີຍ. ມື້ນັ້ນໄປຖ່າຍຄລິບພໍ່ນ້ອງເທບກໍບໍ່ພໍໄດ້ 10 ນາທີບໍ 12 ນາທີ ປັບໆ ບ່າວຕຽງໂທມາແລ້ວກໍຖິ້ມປັບມາ ກັບອອກມາຄືເກົ່າ. ເອີຍ ຊ່ວງນີ້ບໍ່ໄປໃສດອກ ມີແຕ່ແນວບໍ່ຄ່ອຍ ເຂົ້ານີ້ແຫຼະ ແຮັບປີ້ປານໃດ. ໄປແນວໃດກໍຈັ່ງວ່າກັນເດີພີ່ນ້ອງ ຢູ່ດີມີແຮງເນາະ. ຂອບມຸກຂອບໃຈຫຼາຍໆທີ່ສົ່ງກຳລັງໃຈມາໃຫ້ເນາະ. ໄປກ່ອນ ຫາພັກຫາຜ່ອນ ຫາຢູ່ຫານອນກ່ອນ ບັດນີ້ກໍໄດ້ເນາະ. ຢູ່ດີມີແຮງເດີ. ຢ່າເພິ່ນດອກ ເພິ່ນນັ້ນຢູ່ພີ່ນ້ອງ. ໄປ ບາຍບາຍເດີພີ່ນ້ອງເດີ. ໂດຍ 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 ໂດຍ.